ສົນຊະເນາະ ມົ້ວສຸດແຫຼະ. ໂຊແດ່ ໂຊແດ່. ສວຍໄໝ? ງາມເບິ່ງ. ເບິ່ງຖ່າຍຄລິບກ່ອນອະ. ເກັບ ຜັກຫອມແປ້ນ ຫອມເປ. ມາເດີ ຫາກິນຕາມທຳມະຊາດມື້ນີ້ນະ ຢູ່ທົ່ງໄຮ່ທົ່ງນາ. ຢູ່ຫັ້ນກໍມີໜ່ວຍໜຶ່ງ. ເອີ ມາ ກູຊິລົງເລີຍມາ. ໄດ້ເພງນີ້ນະ. ກິນກ້ອຍຫອຍກັບ ມາກັບສາວໆ ຫາກິນຕາມທຳມະຊາດ ເກັບຫອຍ. ໂຊແດ່ນຸ້ຍ. ໂອ້ ໜ່ວຍໃຫຍ່ເຕີບ. ນີ້ ທາງພຸ້ນກໍກຳລັງໄຖນາ ຈະເຮັດນາ ນາແຊງ. ອັນນີ້ເຂົ້ານາປີແມ່ນເອົາອອກໄປແລ້ວ. ນີ້ໆ ອັນນີ້ ໂອ້ ອັນນີ້ມັນອອກແລ້ວ. ນີ້ໄງ. ອ້າວ ຕາຍ. ບໍ່ ນ້ຳໃສໆ ແລ້ວມັນມີເນາະ. ນີ້ ທີ່ຈິງມັນຕ້ອງລັກຫຼີ່ຢູ່ໃນອັນ ໃນຮູແຫຼະເນາະ. ເຂົ້ານາປີຫາກະເອົາອອກແລ້ວ ຕອນນີ້ກະກຳລັງເຮັດນາແຊງ. ໂອ້ຍ ບັນຍາກາດດີຂະໜາດພີ່ນ້ອງເອີຍ. ຕາເວັນກຳລັງຄ່ອຍຄ່ຳຍາມແລງ. ໄປໃສຫັ້ນນຸ່ນ? ແທ້ ໄປເບິ່ງນ້ຳຫ້ວຍກ່ອນ. ໂອ້ຍ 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 ທາງໄປຄ່ອນຂ້າງອັນລຳບາກໜ້ອຍໜຶ່ງ ເຂົາເຈົ້າຍັງບໍ່ທັນປານຄັນນາເທື່ອ. ວ້າວ ຢູ່ນີ້ມີນ້ຳຫ້ວຍນ້ອຍ ເປັນຕາມາປັກເບັດຢູ່ແຖວນີ້ເດ້ເນາະ. ບັນຍາກາດດີຂະໜາດ ນາກໍງາມອີກ ເປັນນາແບບພຽງໄປເລີຍ. ນີ້ ອັນນີ້ໄຖແລ້ວ. ຂ້າມຂົວ ທາງຫັ້ນບໍ່ມີຂົວ ລະວັງສົ້ງຂາດເດີ. ວ້າວ ນີ້ມີບ່ອນລ້ຽງສັດນຳ ລ້ຽງແບ້ນັ້ນ ແບ້. ຜັກສຸກ ເກັບໄປເຮັດຊຸບຜັກ. ອັນນີ້ຜັກກາດຈອງ ກາດຈອງ ຜັກກາດຈອງຈິ๋ວ. ນີ້ ອັນນີ້ກໍກິນໄດ້ ມັນແຫ້ງນຳ ເພາະວ່າເຂົາເອົານ້ຳອອກ. ນີ້ມີຜັກບົ້ງນຳ ເອື້ອຍນຸ້ຍເອົາບໍ່? ອຸ້ຍ ມີຜັກບົ້ງນຳ. ບໍ່ງາມ ແຕ່ວ່າມັນທຳມະຊາດເດ້ເນາະ. ນີ້ແມ່ນອອກດອກແລ້ວ ອັນນີ້ມັນແຫ້ງນຳ ບໍ່ຊັ້ນມັນຈະໂຕໃຫຍ່ກວ່ານີ້ ຍອດໃຫຍ່ກວ່ານີ້. ນີ້ ໂຕໃຫ້ລະຜັກອັນວິຍົນນະ. ໂຕນີ້ກໍຜັກຄືກັນ ຢູ່ບ້ານເອີ້ນວ່າຜັກບີອຽນ ເອົາໄປຕົ້ມນ້ຳຂົມມັນອອກ ມັນຈະອອກລົດຊາດຂົມ ແລ້ວກໍເອົາໄປຂົ້ວໄປຊຸບກະແຊບ ຜັກນີ້. ນີ້ ອຸ້ຍ ຜັກສຸກເຕັມເລີຍ. ອຸ້ຍ ເຫັນເຂົ້າກ້າເຂົາແລ້ວ ເຂົ້າກ້າກຳລັງງາມ. ດຽວໄປຖ່າຍຄລິບກ່ອນ ດຽວໄປໃກ້ໆ. ເຂົ້າກ້າກຳລັງລ້ຽງໄວ້ ພໍດີແບບຖ້າກ້າໃຫຍ່ແລ້ວກະດຳນາໃໝ່ເລີຍຊີ້ນະ. ອຸ້ຍ ບັນຍາກາດງາມແຮງ ແລະ ຢູ່ທົ່ງໄຮ່ທົ່ງນາແລ້ວມັນຈະມີຄວາມສຸກ. ນາກະກວ້າງແຮງ ກວ້າງຈົນແບບພຸ້ນຮອດພຸ້ນເລີຍ. ແລະ ອັນນັ້ນແມ່ນກຸ່ມເພື່ອນໆຂອງເຮົາ ກຳລັງຄິດຢູ່ວ່າ ຜັກທີ່ໄດ້ນີ້ຈະເອົາໄປເຮັດເມນູໃດກິນດີ? ຄົງບໍ່ພົ້ນຊຸບຜັກຄືເກົ່ານັ້ນລະ ເມນູໂປດ. ນີ້ເຮົາເຈີຫອຍຢູ່ນີ້ແລ້ວ. ອຸ້ຍ ໜ່ວຍໃຫຍ່ເຕີບ. ໄດ້ແລ້ວເພື່ອນໆ ຕົບມືຊົມເຊີຍແດ່. ໃສ່ໆໆໆ ຖ່າຍແດ່ ໃສ່ໆໆ. ອຸ້ຍ ຜັກໜອກ ແລ້ວມັນບໍ່ຢາກງາມປານໃດເນາະ. ອຸ້ຍ ດອກຜັກບົ້ງ ອັນນີ້ນະແຫຼະ ຫອຍຕົວໃຫຍ່ມາກ. ນີ້ໆໆ ຢູ່ນີ້ມີອີກອັນໜຶ່ງ ຕົວໃຫຍ່ເດີ. ໄດ້ສອງອັນແລ້ວ. ອຸ້ຍ ຢູ່ນີ້ອີກໜ່ວຍໜຶ່ງ ນີ້. ອັນນີ້ລອດບໍ່? ມີບໍ່? ໂອ້ ອັນນີ້ບໍ່ມີແລ້ວ. ນີ້ໆໆ ເຮົາເຈີຫອຍນາຢູ່ນີ້ ເຍອະມາກເພື່ອນໆ. ເຮີ້ຍ ຫອຍຢູ່ນີ້ຫຼາຍໆ ຢູ່ບ່ອນຕາກ້ານີ້ ໄດ້ບາດດຽວສາມໜ່ວຍເລີຍ. ໄດ້ມາກຳໜຶ່ງ ແຕ່ວ່າເພື່ອນໆເຮົາໄປພຸ້ນແລ້ວ ເພື່ອນໆເຮົາຈະໄປລົງນາອີກຝັ່ງໜຶ່ງ ນຳກົ້ນເຂົາ. ອຸ້ຍ ຕົວຕຸ້ຍໆເລີຍ. ອຸ້ຍ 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 ປ້າ ພໍ່ມັນ three three. ວ້າວ ມີບັກລິ້ນປ່າ ບັກລິ້ນໃໝ່ນຳ. ຂອງແມ່ເອງ. ລາວຢາກໄດ້ບັກລິ້ນໃໝ່ ແຕ່ໄມ້ເຮົາມັນສັ້ນໂພດ. ກະມັນຮອດ ກະໃຫ້ມັນແມ່ນ. ບັກລິ້ນໃໝ່ ໂອ້ ມື້ນີ້ແຊບແລ້ວ. ທີ່ເດີມີດແຫຼມໆ ເອີຍນຸ້ຍ. ນີ້ລະທຸກຄົນ ເຖົ້າແກ່ມາກະຢາກມີຊີວິດແບບນີ້ ມາໃຊ້ຊີວິດບັ້ນປາຍຢູ່ສວນແບບນີ້. ໜໍ່ໄມ້ກະມີ ໝາກໄມ້ກິນໝາກກະຄົບ ລ້ຽງງົວລ້ຽງຄວາຍເຮັດນາ ເມື່ອຍກະພັກ. ເດ້ ລາວອັນ ບ່ອນນີ້ຈະເປັນເຮືອນແບບເຮືອນສວນ ບ້ານສວນຂອງເຂົາເຈົ້າ. ເສົາອາທິດກະພໍໄດ້ມາ ມີແນວເຮັດ ມີກິດຈະກຳເຮັດ. ເບິ່ງສາວໆເອົາໝາກລິ້ນຟ້າກັນ. ດຽວ ບໍ່ ເຮົາຕ້ອງເອົາເງິນໃຫ້ພໍ່ລະ ໄມ່ຖືກຫົວເຫລອ? ເພາະວ່າເຮົາເອົາຂອງລາວ ເຮົາຈະໄດ້ເອົາເງິນໃຫ້ລາວນຳ. ເອົາ ສູ້ໆ ສູ້ໆ ບໍ່ແມ່ນລະ ບໍ່ແມ່ນລະ. ເອີ ໜຶ່ງ ສອງ ສາມ ແລ້ວ. ມາແລ້ວ ອ່ອນໆ ແບບກຳລັງພໍດີກິນເລີຍ. ບໍ່ໄດ້ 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 ບໍ່ໄດ້. ທ້ອງຟ້າກໍງາມຂະໜາດ ຕາເວັນແບບ ກັບທຳມະຊາດ. ເອີ ເອີ ເອີ. ຄວາຍຕື່ນເດີ ນ້ອງໃຈເຢັນນ້ອງ. ເອີ ໄດ້ແລ້ວ ໄດ້ແລ້ວ. ອັນນີ້ແກ່ແລ້ວຕິ ແກ່ແລ້ວ ແກ່ແລ້ວນີ້ນະ. ແກ່. ອັນນັ້ນບໍ່ ປຸ້ຍດອກ ອັນນັ້ນບໍ່. ແລ້ວເຮົາກໍລົງມານາອີກຝັ່ງໜຶ່ງ ເພິ່ນເຮັດຜັກສວນຄົວຢູ່ນີ້. ດຽວເຮົາໄປເບິ່ງວ່າມັນມີຜັກຫຍັງແດ່. ອຸ້ຍ ສະຫຼັດ ຜັກຫອມປ້ອມ ຜັກຊີ ກຳລັງງາມເລີຍ. ນີ້ ສະຫຼັດກ້າເບ້ຍ ແລ້ວກໍຈຶ່ງເອົາໄປບົງ. ອັນນັ້ນເໝືອນຈະແມ່ນກະຫຼ່ຳປີ ແລ້ວກໍມີມະເຂືອເຕັມເລີຍ. ເອື້ອຍເກັບໃຫ້ເຮົາແດ່. ມີມະເຂືອເຮັດ ອັນໃສ່ເອາະໃສ່ຫຍັງ ແລ້ວກໍມີມະເຂືອຍາວນຳນີ້. ອຸ້ຍ ເຂົາເຈົ້າປູກຄືງາມແທ້ ລູກບັກໃຫຍ່ໆແບບນີ້ ນີ້. ອຸ້ຍ ອັນນັ້ນແຮງງາມ ໜ່ວຍໃຫຍ່ກວ່າຕົ້ນອີກ. ເຂືອຍາວ ສີມ່ວງກໍມີ ສີມ່ວງກໍມີ. ອັນນີ້ໜ່ວຍແບບນີ້ເກັບໄດ້ລະບໍ່? ໜ່ວຍນີ້ນະ. ອໍ ມັນໃຫຍ່ໄດ້ອີກຢູ່ອະ. ອໍ ເຂົາເຈົ້າບອກວ່າມັນຍັງໃຫຍ່ໄດ້ອີກຢູ່ໂຕນີ້. ອັນໂຕມົນກໍໄດ້ເອື້ອຍ ເອົາປົນກັນໂລດ. ນີ້ເອື້ອຍເຈົ້າຂອງສວນ ຈຸ່ມໝັ້ນແຮງ. ເບິ່ງນານຜັກ ຜັກໃຫຍ່ໆ. ນີ້ກໍມີຜັກຊີນະ ໝາກເຜັດເດ້ເອື້ອຍ. ດູ ອັນນີ້ບໍ່ເປັນຂາຍເທື່ອຫວາ? ອໍ ມັນບໍ່ເປັນໄລເທື່ອ. ໝາກເຜັດກຳລັງອ່ອນໆເລີຍເນາະ ງາມ. ໂອ້ ຜັກຊີ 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 ງາມໆ. ເຮັດເມນູຂົ້ວໄຂ່ໃສ່ຜັກຊີໄດ້ບໍ່? ຮະ? ໂອເຄ ໂຫ ໄດ້ເມນູຂົ້ວໄຂ່ໃສ່ຜັກຊີ. ເອົາຜັກຊີແດ່. ໂດຍ ບໍ່ມີຂອງຫຍັງໃສ່. ມາ ດຽວເຮົາຫູບເອົາກໍໄດ້. ອຶບ ນີ້ ດຽວເຮົາເອົາໄປໃຫ້ເພື່ອນໆ. ລາວໃຊ້ພື້ນທີ່ໄດ້ຄົບຖ້ວນແຮງນີ້ ແຄມນີ້ກໍປູກໃສ່ເລີຍ ແລ້ວລາວກໍໝັ່ນແຮງລົງ ສວນລາວບໍ່ມີຫຍ້າຈັກເສັ້ນເລີຍ. ເອົາໂຊແດ່ແມ່ ໂຊແດ່ແມ່ ໂຊແດ່ ເຮົາໄປຕະຫຼາດມື້ນີ້ໄດ້ຫຍັງແດ່? ໂຊເດີ ໂຊເດີ ໄດ້ຫຼາຍຢ່າງຢູ່. ໄປ ໄດ້ເວລາກັບ. ບາຍບາຍທຸກຄົນ ເຈີກັນຄລິບໃໝ່. ມື້ນີ້ກັບແລ້ວ ໄປພ້ອມກັບສາວໆ. ນີ້ ສະບຽງທີ່ເຮົາໄປເກັບມື້ນີ້ ກ້ອຍໝາກລິ້ນໄມ້ ກ້ອຍຫອຍ ຂົ້ວໄຂ່ໃສ່ຜັກຊີ ເມນູມື້ນີ້ມີແຕ່ເມນູ ແກງຜັກກາດ ແຊບໆ.